ນະ ເປັນຫຍັງອັນນັ້ນ? ເປັນຫຍັງຄືໄຫ້ລະ? ເອີ ດີໃຈເຫັນໝູ່ມາ ດີໃຈເນາະ. ເອົາ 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 ແກ້ແລ້ວໃສ່ໃໝ່. ໂດຍ ເພິ່ນເອົາທອງມາໃສ່ຄໍໃຫ້ລູກໃພ້ພີ່ນ້ອງເອີຍເນາະ. 1 ບາດ. ໃຫ້ເຈົ້າສາວບາດນີ້ ໃຫ້ເຈົ້າສາວຕ້ອງຫອມແກ້ມເຈົ້າບ່າວ. ເຈົ້າສາວຕ້ອງຊິຊ້າໆ ຈັກໜ້ອຍເດີ. ໜຶ່ງ ສອງ ສາມ ຢ່າຟ້າວເຈົ້າ. ໂອ້ຍ. ເອົາ ພີ່ນ້ອງ ກະທັກທາຍເນາະ ທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີ. ຍາມບັນຍາກາດຕອນສາຍໆ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວລີຢູ່ເຮືອນດອງ ພີ່ນ້ອງເອີຍ ເຮືອນດອງ ດອງຫຼານເນາະ ຫຼານບ່າວຕຽງບ່າວລີຫັ້ນແຫຼະ. ພໍດີເຂີຍເພິ່ນມາຮອດແລ້ວ ພີ່ນ້ອງ ມາຮອດຈອດເຖິງແລ້ວເນາະ. ທາງເຂີຍ ຄືເພິ່ນແຫ່ເຂີຍມາ ແຫ່ເຂີຍມາເຮືອນພໍ່ເຖົ້າແມ່ເຖົ້າ ແລ້ວກໍຊິແຫ່ໄພ້ກັບໄປສົມມາປູ່ຍ່າອີກເທື່ອໜຶ່ງ ຊ່ວງສາຍໆ ພຸ້ນແຫຼະ ພີ່ນ້ອງເອີຍເນາະ. ນີ້ກໍເປັນຫຼານເຂີຍວ່າຊັ້ນຊະ ໃນນາມຫຼານເຂີຍຂອງບ່າວຕຽງ ບ່າວຕຽງບ່າວລີເອງນີ້ແຫຼະ ພີ່ນ້ອງເອີຍເນາະ. ໃນນາມຫຼານວ່າຊັ້ນ. ເອົາ ດຽວໄປຊົມບັນຍາກາດນຳກັນ ຊ່ວງບັນຍາກາດຕອນສາຍໆ ເນາະ ພີ່ນ້ອງເນາະ. ສຽງເພງຊິດັງແດ່ຈັກໜ້ອຍເນາະ ພີ່ນ້ອງເນາະ. ມາ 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 ມາແລ້ວ ມາແລ້ວ. ໃສ່ໆ ມາ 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 ມາ. ບໍ່ຫຼາຍປານໃດພີ່ນ້ອງ ລົດສອງຄັນເນາະ ທາງຍາດຕິພີ່ນ້ອງ ເພາະວ່າເພິ່ນມາຈາກບ້ານໄກ. ທາງບ່າວຕຽງບ່າວລີຊິໄດ້ແຫ່ໄພ້ກັບໄປອີກເທື່ອໜຶ່ງຢູ່ ພີ່ນ້ອງເອີຍເນາະ. ມາ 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 ມາ. ໄປ ເປັນຫຍັງນະ? ຮະ? ເປັນຫຍັງນະ? ເປັນຫຍັງນັ້ນ? ເປັນຫຍັງຄືໄຫ້ລະ? ເອີ ດີໃຈເຫັນໝູ່ມາ ດີໃຈເນາະ. ໂອເຄ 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 ດີໃຈ ດີໃຈ. ໂອ້ຍ ຕົກໃຈເດີ ໂອ້ຍ. ຫາກະເຫັນນີ້ແລ້ວ ຈະເວົ້າໃຫ້. ມາ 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 ມາ. ມາເລີຍ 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 ມາເລີຍ. ເອົາ ເອົາ. ເຮົາ ທາງຝ່າຍຍິງ ທາງຜູ້ເຖົ້າຕານາຍທາງນັ້ນ. ມາພີ່ນ້ອງ ກິນເຂົ້ານຳກັນ ໃຫ້ທາງຜູ້ໃຫຍ່ເພິ່ນເຮັດວຽກເຮັດງານກ່ອນ ຈົດແຕ້ມອີ່ຫຍັງຄັກແນ່ກ່ອນເນາະ ແລ້ວຈັ່ງສວດວ່າຊັ້ນຊະ ໃຫ້ໝໍ ມີໝໍສວດ ສວດກ່ອນແຫຼະເນາະ ສວດແລ້ວຈັ່ງຜູກແຂນ ພີ່ນ້ອງ ໝໍສູດ ໝໍສວດ ພີ່ນ້ອງ ມາກິນເຂົ້ານຳກັນກ່ອນເນາະ ລູກສາວກໍມານຳກັບແມ່ເພິ່ນ ມື້ນີ້ກໍໄດ້ ມາດີລູກ ມາດີລູກ ຍັງຊຶມໆຢູ່ ງານນີ້ເຈົ້າບ່າວໄຫ້ ພີ່ນ້ອງເອີຍເນາະ ນ້ຳຕາໄຫຼວ່າຊັ້ນ ນ້ຳຕາໄຫຼກ່ອນຊິເຂົ້າມາງານ. ເຊິ່ງເປັນບຸດຂອງທ້າວພົບ ແລະ ແມ່ນາງພັນ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍທີ 7 ບ້ານກຸດແຂ ເມືອງອຸທຸມພອນ ບ້ານກຸດແຂ ເນາະ ເຈົ້າບ່າວຢູ່ບ້ານກຸດແຂ ເຈົ້າສາວຢູ່ບ້ານໂຄກ. ໄດ້ແຕ່ງງານກັບນາງແມນ ເກດສະໜາ ອາຍຸ 21 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວໂພໄຊ ເກດສະໜາ ແລະ ແມ່ນາງບົວ ເກດສະໜາ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍທີ 7 ບ້ານໂຄກ ເມືອງອຸທຸມພອນ ແຂວງສະຫວັນນະເຂດ. ສິນສອດຂອງລວມທັງໝົດມີເງິນຢູ່ 35 ລ້ານກີບ, ຄຳໜັກ 1 ບາດ, ງົວສອງໂຕ, ເຂົ້າພ້ອມມື້ແຕ່ງງານ 15 ລ້ານກີບ, ຄຳ 1 ບາດ, ງົວໜຶ່ງໂຕ, ຍັງຄ້າງ 20 ລ້ານກີບ, ຄຳບໍ່ມີນະ, ງົວໜຶ່ງໂຕ. 35 ລ້ານເນາະ ຂອງເພິ່ນເນາະ. ໂດຍ. ແຕ່ວ່າເຈົ້າຂອງໃນມື້ສິບຂອງມື້ນັ້ນ 35 ຍັງ 15 12 ລ້ານ ຄຳ 1 ບາດ ງົວໜຶ່ງໂຕ ມາມອບ ອີກອັນໜຶ່ງ ນາງພິພັດສັນຍາເນາະ ຖ້າຫາກຝ່າຍຊາຍແລະຍິງຈະໄດ້ຮຽກຮ້ອງເອົາສິນສອດຂອງລາວທັງໝົດທີ່ກ່າວໄວ້ຂ້າງເທິງເນາະ. ທີສອງ ຖ້າຫາກຝ່າຍຍິງຫຼືຊາຍ ຝ່າຍຊາຍນີ້ສາມາດຮຽກຮ້ອງເອົາສິນສອດຂອງລາວທັງໝົດທີ່ເສຍຜ່ານມາໃນມື້ ຍັງໄຫ້ຢູ່ເລີຍ ເຈົ້າບ່າວຍັງໄຫ້ຢູ່ ສະອຶ້ນສະອື້ນຢູ່ ພີ່ນ້ອງເອີຍເນາະ. ຄິດໄປແລ້ວ ຕາມໃຈ ໄຫ້ຢູ່ເດ້ພີ່ນ້ອງເອີຍ. ຈັກໜ້ອຍກໍເຈົ້າສາວແລ້ວຊິໄຫ້ນຳຫັ້ນ ໄປເບິ່ງຄັກແລ້ວ. ຈັກໜ້ອຍກໍເຈົ້າສາວແລ້ວຊິໄຫ້ນຳ. ຜູ້ນີ້ບໍ່ ອ້າຍລາວນະ ຜູ້ນັ້ນບໍ່? ອ້າຍກົກບໍ່? ອ້າຍກົກບໍ່? ອ້າຍທີສອງ ທີສອງບໍ່? ເປັນໄດ້ບໍ່ໄດ້ເຫັນກັນບໍ່? ຄືວ່າມາເຫັນກັນຄືນະ ເຫັນກັນເລີຍ ແລ້ວໝໍ ໂອ້ ເປັນວ່າ ເປັນວ່າແບບ ດີໃຈເດ້ ຮອດມື້ນີ້ວ່າ ຮອດມື້ວັນວິວາແລ້ວດີໃຈ ແຕ່ງເນາະ ດີໃຈອ້າຍມາຫາ ມາຮ່ວມງານວ່າຊັ້ນຊະ. ແລ້ວກໍຄິດໄປຈັ່ງຊີ້ ຍັງໄປອີກເຈົ້ານັ້ນ ຮະ ຂໍໂທດເດີ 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 ໃຊ່ນະ ໃຊ່ແລ້ວນະ ໂອ້ຍ ບໍ່ທັນຊັບເນາະ. ເອົາ ແກ້ແລ້ວໃສ່ໃໝ່. ໂດຍ ເພິ່ນເອົາທອງມາໃສ່ຄໍໃຫ້ລູກໃພ້ພີ່ນ້ອງເອີຍເນາະ 1 ບາດ ໂອເຄ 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 ສ່ຳນີ້ແຫຼະ ຕ້ອງການສ່ຳນີ້ແຫຼະ ໂອເຄ ໂອເຄ ລຽບຮ້ອຍ ໂດຍ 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 ລຽບຮ້ອຍ. ເຈນນີ້ກໍມາ ເຂົາຫຼໍ່ ເຂົາຫຼໍ່ ໄດ້ແລ້ວຕິ? ໄດ້ແລ້ວ ນີ້ນ້ອງໝໍບິວ ໄປນຳໃຜກໍໄປດອກອັນນີ້ນະ ຍິງບໍ່ຊາຍ ໃຜກໍໄດ້ເບິດ ຍິງສາມ ເຫັນບໍ່ນ້ອງລູກ ເອົານ້ອງບໍ່? ໄປໄດ້ເບິດເດ້ນີ້. ໄດ້ເບິດ ໄປໄດ້ເບິດ ເດີ ໄປເດີ ເດີ ກິນເຂົ້າແລ້ວບໍ່? ະ ເຮົາຖ້າບັກດົນໆ ຖ້າດົນເຕີບ ໝໍສູດກໍໄດ້ມາແລ້ວ ບາດທີນີ້ເນາະ ຈົບພິທີໝໍສູດແລ້ວກໍຊິໄດ້ຜູກຄໍຕໍ່ແຂນເນາະ ແລ້ວກໍຊິໄດ້ພາເຈົ້າສາວເພິ່ນໄປສົມມາປູ່ຍ່າ ພີ່ນ້ອງເອີຍ. ຕອນນີ້ກໍເປັນເວລາ 10 ໂມງ ທີ່ 11 ໂມງແລ້ວເນາະ 11 ໂມງຍັງ ໝໍສູດເພິ່ນກໍຫຼາຍເຮືອນຫຼາຍຊານວ່າຊັ້ນ ຫຼາຍຄູ່ມື້ນີ້ກໍໄດ້ເນາະ ໝໍສູດຜູ້ດຽວໃນບ້ານນີ້ກໍໄດ້ ພີ່ນ້ອງເອີຍເນາະ ກໍເລີຍຖ້າດົນແດ່ຈັກໜ້ອຍ. ກໍຊິໄດ້ເຂົ້າສູ່ພິທີໃນການນັ້ນໄດ້ທຽນໃຫ້ ໝໍຊື່ ໝໍຊື່ ເຈົ້າບ່າວເຈົ້າສາວໃນການສູ່ຂວັນໃນມື້ນີ້ເນາະ. ບັດທີ່ຮອດທຽນນັ້ນກໍແມ່ນໃຫ້ເຈົ້າສາວເດີ ຂໍເຈົ້າພາບຫາໃບພູໃຫ້ແດ່ເດີ ຂະນ້ອຍເດີ ໃບພູຄ້ຽວໝາກເຮົານີ້ລະ ກໍຊິມາໃຫ້ເຈົ້າສາວມອບໄຟທຽນເນາະ ຂະນ້ອຍເນາະ. ບັດນີ້ຕໍ່ໄປການສະແດງການເຊີນເວທີທາງໝໍພອນເນາະ. ຈັ່ງຊັ້ນກະຕໍ່ໄປນີ້ກະຜູ້ຂ້າເອງໝໍພອນເນາະ ກະສຽງກະບໍ່ຄ່ອຍດີປານໃດແລ້ວ ກໍຂໍກາບປະທານອະໄພນຳພີ່ນ້ອງມາຈາກເກືອໜອງສອງຊັ້ນເດີພີ່ນ້ອງເດີ. ຄືເພິ່ນເວົ້າເດີ ສະຫຼາຍເນື້ອທິດຕ່າງກັນທີ່ເນາະ ມັນຈະລຽກກິນລິງປານຕາກະຕ່າຍ ກໍທັງສຽງຜູ້ຮ້າຍທັງພໍ່ຜູ້ເພິ່ນດີເນາະ ພວກຜູ້ຂ້າກໍບໍ່ໄດ້ແມ່ນສຽງນຳຫວານນຳຕານເນາະ ພີ່ນ້ອງເນາະ. ອັນນີ້ກະ ອັນຕໍ່ໄປກະຊິໄດ້ມາສູ່ພິທີທາງໝໍພອນ ແລ້ວກໍຊິໄດ້ສູ່ລາວຕໍ່ຂວັນໃຫ້ແກ່ລູກແກ່ຫຼານ. ໃນບັດນີ້ຕໍ່ໄປ ເຈົ້າບ່າວເຈົ້າສາວກໍຈັບພາຍພາຂວັນເດີພີ່ນ້ອງເດີ. ກໍຊິໄດ້ມອບພາຂວັນ ເອົາກັບພານີ້ແດ່ເນາະ. ມື້ນີ້ເປັນມື້ງາມຍາມດີ ມີເຖົ້າມີແກ່ ແລະພໍ່ແມ່ລຸງຕາມາຜູກຝັງຕັ້ງແຕ່ ໃຫ້ເປັນຄູ່ຜົວເປັນເມຍ ເພິ່ນຜູກໄມ້ໃຫ້ເປັນດົງ ກໍວ່າແມ່ນມື້ນີ້ວັນນີ້ ເພິ່ນຜູກຈົງໃຫ້ເປັນເຫຼົ່າ ກໍວ່າແມ່ນມື້ນີ້ວັນນີ້ ເພິ່ນຜູກຈົງພະເຈົ້າໃຫ້ເປັນຄູ່ຜົວເມຍ. ຕັ້ງຕອນນີ້ຕໍ່ໄປໃຫ້ເຈົ້າເປັນຄູ່ກັນຄືດັ່ງນົກທົວເດີ ທ້າວເດີ ນາງເດີ ເປັນຜົວເມຍກັນຄືດັ່ງນົກອ່ຽງ ໃຫ້ເຈົ້າທ່ຽງໝັ້ນເໝືອນດັ່ງເສົາສະເໝນ ໃຫ້ເຈົ້າເປັນຜົວແກ້ວເມຍທິບ ຢ່າໄດ້ເປັນຜົວຜຽດເມຍມານ ໃຫ້ເຈົ້າມາຜັດກະດັ່ງເຊືອກເຮືອ ມາເຜືອກະດັ່ງເຊືອກຊ້າງ ບໍ່ໃຫ້ຮ້າງກັນຍາມ ໄຊຍະຕຸພະວັງ ໄຊຍະມັງຄະລັງ ໃຫ້ຂຶ້ນເກີນກວ່ານີ້ດ້ວຍເຖີດ. ສາທຸ. ອັນຕໍ່ໄປກະຂໍ ແລະຜູ້ຂ້າກະຂໍອາກາບປະທານອະໄພທາງເຈົ້າໜອງສອງຊັ້ນເນາະ. ມາຈາກທາງໃດທາງໃດເນາະ. ຕໍ່ໄປກະຊິໄດ້ມາສູ່ພິທີທາງໝໍພອນເນາະ ກໍໄດ້ເນາະ. ອັນນີ້ກະໃຫ້ຫຼຽວເບິ່ງທາງໄທເດີ ທ້າວເດີ ນາງເດີ ບໍ່ໃຫ້ຂຶ້ນສູງຂຶ້ນຕ່ຳເນາະ. ນີ້ລູກຊາຍລູກປະເສີດ ແລະລູກດຽວເກີດພວກໂກທອນ ໃຫ້ເຈົ້າຟັງຄຳສອນຕານາຍພໍ່ແມ່ ໃຈແຜ່ກວ້າງພີ່ນ້ອງວົງສາ ຕາເບື້ອງຊ້າຍເຈົ້າຢ່າລຳດູຊາຍ ຕາເບື້ອງຂວາເຈົ້າຢ່າແລເຖິງໂຊ ເຖິງຍາມແລງໃຫ້ເຈົ້າແຕ່ງຜ້າເກົ່າ ເຖິງຍາມເຊົ້າໃຫ້ເຈົ້າແຕ່ງຜ້າງາຍ ຢ່າໄດ້ນອນຫຼັບຫຼາຍຕື່ນສວຍຜິດອີດ ໃຫ້ເຈົ້າຈີບມາໄວ້ປະສົງແຕ່ງຜ້າງາຍ ມີຜົວໃຫ້ເຈົ້າຖິ້ມໃຈເກົ່າ ເຫຼົ້າໃຫ້ນ້ອຍໃຫ້ເຈົ້າຢ່າໄປ ເຫຼົ້າໃຫ້ໃຫຍ່ໃຫ້ເຈົ້າຢ່າຂຸນ ມີບຸນຄຸນຂອງນາງນົກແກ້ວ ໝໍບອກແລ້ວທັງຄຸນເຈົ້າໃຫ້ພອນ ເປັນຄຳສອນອິນທາທັງໂລກ ເຈົ້າຫາກມີໂຊກແລ້ວ ໃຫ້ເຈົ້າຄອຍພຽງເອົາວ່າມາຢື້ຂວັນແດ່ ຂວັນຜົວໃຫ້ປະສົມເມຍນີ້ນຳ ຍາມຄ່ຳໃຫ້ເຈົ້າເຂົ້າ ເຈົ້າບ່າວເນາະ ທາງເຈົ້າບ່າວເພິ່ນຊິນ້ຳຕາໝໍ້ ນ້ຳຕາໝໍ້ຈັກໜ່ອຍ ພີ່ນ້ອງເອີຍເນາະ. ໄຫ້ງ່າຍວ່າຊັ້ນ ຢາກໄຫ້ງ່າຍຢູ່ ເຈົ້າບ່າວເຮົາ. ສາທຸ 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 ຕຸ້ຍ 100 ວິ ໂອ້ ມີຕຸ້ຍອີກ. ຈົບບໍລິບູນ. ເຈົ້າສາວມອບໄຟໄປເດີ ໄຟ ມອບໄຟ ເຈົ້າສາວມອບ ມອບທັງສອງຂ້າງແຫຼະ. ທາງໝູ່ຄູ່ ທາງຍາດຕິພີ່ນ້ອງເນາະ ເພິ່ນທະຍອຍມາຜູກແຂນ ທາງຝ່າຍເຈົ້າຍິງ ຝ່າຍເຈົ້າສາວ ຝ່າຍເຈົ້າຊາຍ ຝ່າຍເຈົ້າບ່າວ ວ່າຊັ້ນເນາະ. ມາ ມາ ປັບ ມອດໄຟ ມອດໄຟ. ຜູ້ນີ້ຫັ້ນເປັນຫຼານ ພີ່ນ້ອງເນາະ ຜູ້ຍິງນີ້ເປັນຫຼານບ່າວຕຽງບ່າວລີ ໃນນາມຫຼານ ຜູ້ຊາຍນີ້ກໍຊິເປັນຫຼານເຂີຍແລ້ວເນາະ ຜູ້ຍິງນີ້ເປັນຫຼານ ເປັນລູກອ້າຍ ເປັນລູກອ້າຍ ລູກພີ່ລູກນ້ອງກັນ ພີ່ນ້ອງໃກ້ໆກັນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຂໍຕໍ່ແຂນ. ອະທິບາຍກໍໄດ້ຄືກັນເນາະ. ຖ້າເຮົາຖອດເອົາໂລດແລ້ວ. ເນາະ. ບັດນີ້ຫຼັງຈາກປອດໄພແລ້ວ ກໍຊິໃຫ້ເຈົ້າບ່າວຫອມແກ້ມເຈົ້າສາວ ບໍ່ໃຫ້ສຸກເດີ. ເອົາ ບໍ່ເອົາໄວ້ເດີ ເອົາແຕ່ນ້ອຍເດີ. ໃຫ້ເຈົ້າບ່າວຫອມແກ້ມເຈົ້າສາວ ບໍ່ໃຫ້ແມ່ພັງແດ່ ເອົາເອົາ ໃຫ້ເຈົ້າສາວບັດນີ້ ໃຫ້ເຈົ້າສາວຕ້ອງຫອມແກ້ມເຈົ້າບ່າວ. ເຈົ້າສາວຕ້ອງຊິຊ້າໆຈັກໜ່ອຍເດີ. ໜຶ່ງ ສອງ ສາມ ຢ່າຟ້າວ ໂອ້ຍ ບໍ່ທັນໄດ້. ໄດ້ລະ ໄດ້ລະບໍ່? ໄດ້ລະເນາະ. ຂໍ ໄດ້ແລ້ວ ໂອເຄ. ໝໍສູດກໍໄດ້ການຂະໜາດເນາະ ໝໍສູດກໍເປັນງານຂະໜາດ ແຕ່ສູດແລ້ວຟ້ອງກໍຍັງຢູ່ນຳເພິ່ນ. ອິໂມ ກາເລ ອະພິສຸດເທ ສັງວັດທະນັງ ສັງຄະໂຕ ອະໂມທະຕິ ສະນາຕິ ອະນຸມັງຄະລັງ ສຸຂະປັດຈັງ ສຸຂະຕັງ ສຸຂານຸ ສຸຂະນຸ ກັມມັງ ປະທັກຂິນັງ ມະໂນກັມມັງ ປະນິທິເຕ ກະໂຕ ລະພັນຈະເຕ ອາຍຸ ນີ້ແຫຼະ ມື້ນີ້ເປັນວັນຕົ້ນງານ ວັນຊົນເປັນໄດ້ຊາ ຍາດຕິກາທັງເພິ່ນທີ່ຍິນດີດ້ວຍ ໝູ່ 12 ການທີ່ຖືກຕ້ອງໄດ້ພວກພໍ່ຍອດໃຫຍ່ ສິ່ງເພິ່ນເພງກະນຳຮັກຄັກໃຈທີ່ມາພໍ້. ບາດນີ້ເນາະ ພວກບ່າວສາວສະຫຼະແລ້ວເບິດສູ່ແນວທັງຄູ່ ສ້າງຄູ່ຊູຊີວິດ ພໍ່ແມ່ຄົນເອີ້ນວ່າເຂີຍແລະໃພ້ແລ້ວ ທີ່ໄດ້ຕ້ອງເລັ່ງຫາ ຜູ້ເປັນຜົວກໍຢ່າໄດ້ປາກກ້າ ເມຍຢ່າກ່າວໂກຫາງ ໃຫ້ຄ່ອຍຟັງຄວາມກັນ ຈະເປັນຜົວເມຍແທ້ ຮອດຍາມແລງຢ່ານຸ່ງຂຽວນຸ່ງແຫຼ ໄປຢືນແລສູງເກົ່າ ການໄປມາຕ້ອງປາກບໍ່ໃຫ້ຮູ້ຫົວຈິດໃຈ ໃຫຍ່ກໍໃຫ້ໃຫຍ່ວຽກໃຫຍ່ງານເດີທ້າວເດີນາງເດີ ຢ່າໃຫຍ່ອັນຕະພານຜິດກັນເລັງເຈົ້າ ຢ່າເລີຍຕັ້ງແຕ່ເວົ້າຊາວບ້ານເພິ່ນຖືກຊັງ ກັນເປັນເຂີຍເປັນໃພ້ເປັນເຂີຍ ຢ່າໄດ້ຄວາມເວົ້າແນວເປັນດີປະເພນີ ຄວາມໃດດີຄວາມໃດງາມໃຫ້ຢູ່ຈຳເອົາໄວ້ເດີພີ່ນ້ອງເດີ ທ້າວເດີນາງເດີ. ຕໍ່ໄປຂໍ້ສອງນີ້ ຜົວເມຍນີ້ຜູ້ມຶງຢ່າໄດ້ວ່າ ຢ່າໄດ້ຖຽງດ່າປ້ອຍກັນ ສົມຈຸ່ມບໍ່ເຊົາ ໃຫ້ຄ່ອຍປາກຄ່ອຍເວົ້າ ເຊົ້າຄ່ຳທັກທຽນ ພາກັນເປັນເຮືອນຊານຢູ່ສະບາຍຫາຍຮ້ອນ ເອົາກັນແລ້ວໃຫ້ຄ່ອຍພາກັນສ້າງທາງໜ້າຄົນ ຢ່າເປັນຄົນກຽດຄ້ານເມຍ ຢາກໃຫ້ເຈົ້າເມືອເມຍໃນເລື່ອງເວົ້າບໍ່ມ່ວນຄວນຜົວ ເມຍນັ້ນພໍປານຕົວຜົວນັ້ນພໍປານພະອາຍພະພຽນຜົວແກ້ວ ອັນກະແລ້ວໃຫ້ຄ່ອຍພາກັນສ້າງທາງໜ້າ ກະວ່າເຮັດລົງໄປຢ່າໄດ້ຂາດແຮງໜ້ອຍໃສ່ກັນເດີທ້າວເດີນາງເດີ. ຄັນແມ່ນເຈົ້າມົນນ້ຳຢ່າໄດ້ເຮັດກົດພູ ຈົກພູຢ່າໄດ້ເຊັກສັນຜົວເມຍກັນ ຢ່າໄດ້ປ້ອຍໄດ້ດ່າ ໃຫ້ກຳຫົວເຂົ້າຫາ ຢ່າຫານາງກ່າວຈາມີມາກ່ອນຕໍ່ໄປ ໃຫ້ຢ່າມີອາຍຸວັນໂນສຸຂັງພະລັງ ໃຫ້ໝັ້ນຍືນ ໝັ້ນຍືນ ເອົາ ສາທຸ ເພິ່ນຢາກເມຍດຽວ ເອົາ ສາທຸ ສາທຸ ໂອເຄ ເພິ່ນຢາກເດີ ໄປເດີ. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ພໍດີກະຜູກແຂນໃຫ້ຫຼານແລ້ວແຫຼະ ຜູກແຂນມັນເປັນບາງຊ່ວງບາງຕອນ ເພາະວ່າເພິ່ນເປີດເພງນຳນີ້ ບ່າວລີກໍໄປຜູກແຂນໃຫ້ທັງຫຼານ ແລ້ວກໍຫຼານເຂີຍຮຽບຮ້ອຍແລ້ວເນາະ. ເອົາ ກໍໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບ ໃຫ້ຮັກໃຫ້ແພງກັນ ໃຫ້ເປັນຄູ່ສ້າງຄູ່ສົມເນາະ ໃຫ້ເປັນຜົວເທວະດາມາຢູ່ຮ່ວມກັບຍິງເທວະດາເນາະ ໃຫ້ສ້າງໃຫ້ສາ ໃຫ້ມີສິນສະເໝີກັນເນາະ ໃຫ້ມີຈາຄະປັນຍາສະເໝີກັນ ໃຫ້ຮັກໃຫ້ແພງກັນຕະຫຼອດໄປເນາະ ຈົນແກ່ຈົນເຖົ້າພຸ້ນລະເດີ ສາທຸ. ສຳລັບຄລິບນີ້ ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກຕິດຕາມໃນຕອນຕໍ່ໆໄປ ຍັງຊິພາເພິ່ນໄປສົມມາຍ່າອີກ ບ້ານໄກເຕີບຢູ່ ບ່າວລີຊິເປັນຄົນນຳພາໄປກັບບ່າວຕຽງເນາະ. ເຈີກັນ ສະບາຍດີ ຢູ່ດີມີແຮງ ເບິດສູ່ຄູ່ສູ່ຄົນພີ່ນ້ອງ.